ຊອຍຈຸສາວແພມພີ່ນ້ອງ. ນີ້ບັນຍາກາດໜ້າສອງສາວພີ່ນ້ອງ ວ້າວຸ່ນ ໂອ້ຍ ຕຳຄືພີ່ນ້ອງ. ເມື່ອຍບໍ່ສາວແພດດຳນານະ? ນີ້ແຫຼະຄົນບໍ່ມີເງິນ ເຫັນບໍ່? ບາດນີ້ເນາະ ຫຼັງຈາກສາວແພດນະ ສາວແພດນະລ້າງເຫັດລະໂງກຢູ່ລຸ່ມ ສາວແພມນະລ້າງເຫັດໂປ້ຢູ່ເທິງ. ແມ່ນນະ ບັກງາມໆ ທຸກຄົນ ແມງດາ. ກາບທັກທາຍສະບາຍດີເອັຟຊີທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໜ້າສອງສາວໂສດສາວຜູ້ໄທ ເມືອງອັດສະພອນ ຄືສາວແພມສາວແພດທຸກຄົນເນາະ. ເຮົາກໍມານຳຫຼັງເຂົາເຈົ້າເນາະ ມາຕາມຕິດຊີວິດ ພາບນຳມາພາບບັນຍາກາດວິຖີຊາວບ້ານ ຍາມນີ້ກໍຍາມໄຮ່ຍາມນາທຸກຄົນພຸ້ນ. ພໍ່ລາວກຳລັງໄຖນາ ຄາດແລ້ວ ແລ້ວກໍໄຖນານະທຸກຄົນ. ບັນຍາກາດຍາມເຊົ້າໆ ແດດແດ່ ບົດແດ່ໄດ໋. ພຸ້ນ ເຂົາເຈົ້າກໍຢູ່ເຖງພຸ້ນພີ່ນ້ອງ ດຽວໄປຕິດຕາມຊົມກັນເນາະ. ສະບາຍດີສາວແພດ ພາກັນເຮັດພີເລີນີ້. ສະບາຍດີ ພາກັນກິນນ້ຳຫວານ ກິນນ້ຳຫວານ. ອໍ ອີຫຼ້ານ້ອຍກໍກິນເປັນເນາະ ນ້ຳພຸກໍໄດ້ກິນ ກິນ ກິນ. ຍາມເຊົ້າໆເນາະ ເປັນໄດ ຝົນຕົກມື້ຄືນແຮງບໍ່ລະ? ແຮງຢູ່ ຢູ່ພີ້ລະ ເຕັມໂຕ່ງນ້ຳໄດ້ກະຖັງພຸ້ນ. ແຮງເນາະ. ແຊບບໍ່? ແຊບບໍ່? ຮະ ກິນເຫັດສົດ ເຮັດ ອຶບ ປຶບ. ໂອ້ ພີ້ ສາວແພມໄດ້ພີ້ລະ ກິນນີ້ແນວແຊບແທ້ສາວແພມ. ໂອ້ ຢູ່ໄຮ່ຢູ່ນາ ກິນໄປຊັ້ງນີ້ນະ. ໂອ້ ຊີ້ນ ນີ້ຊີ້ນແຕ່ຕະຫຼາດ. ທັກທາຍຍາມເຊົ້າໆ ມື້ນີ້ກໍໄດ້ມາໄຮ່ມານາ ສາວແພມ ສອງສາວໂສດເຊັ່ນເກົ່າເຊັ່ນເຄີຍ ພີ່ນ້ອງສາວຜູ້ໄທເມືອງອັດສະພອນ. ປາ ຫຍັງອັນນີ້ ໄດ້ເຫັດໂປ້ນີ້ນະ ມາໄດ້ຊິເລີນນະ. ໂອ້ ບໍ່ ໄດ້ໃສສາວແພດ? ເອົາຢູ່ແຄມທາງມາ. ໂອ້ ຂີ່ລົດມາກໍຍັງໄດ້ຢູ່. ປາ ສະອອນດີເນາະ ໄດ້ເຫັດໂປ້. ມາກິນເຂົ້ານຳສາວໆທຸກຄົນມື້ນີ້ ຊອຍຊີ້ນຢູ່ນະ. ເຮັດເລີຍ ຊອຍຈຸບໍ່? ຊອຍໂລເອົາ ຊອຍໂລເອົາ. ຈຸແລ້ວນັ້ນກໍໄດ້ ຈຸ ຈຸ. ໂອ້ຍ ຕັ້ງບໍ່ໄດ້ເຂົ້າເລີຍ ພານີ້ນະ. ໂອ້ ພີ່ນ້ອງ ເມື່ອຍແຕ່ເຮັດວຽກເຮັດງານເນາະ ດົນໆຈະໄດ້ກິນເທື່ອໜຶ່ງບໍ່? ບໍ່ໄດ້ກິນເລີຍ ບໍ່ໄດ້ກິນເລີຍ. ປາເຕີ ຄັນບໍ່ຊື້ມາຕ້ອນນີ້ກໍບໍ່ໄດ້ກິນເນາະ ຊື້ຕ້ອນເພິ່ນໄດ້ພີ່ນ້ອງ. ມີຫຍັງ ມີຫຍັງໃນຄອງນະ? ແມງດາບໍ່? ແມງດາ ແມງດາ ແມງດາ. ໂອ້ ໄດ້ແມງດາບໍ່? ໃສ່ເບິ່ງແດ່ ໄປກ່ອນ ເບິ່ງກ່ອນ. ຍັງມີເຫັດຊົມບັກກຸ້ມມື້ນີ້ພີ່ນ້ອງ. ໂອ້ ທຸກຄົນ ແມງດາ ມີແມງດາ ເອົາມາແຕ່ໃສນີ້ນະ? ເອົາຢູ່ໄຮ່ນາ ຫຼືວ່າເຈົ້າເອົາມື້ວານນີ້ນະບໍ່? ເອົາວານນີ້. ພີ່ນ້ອງເນາະ ນີ້ແຫຼະ ມີອຶດແນວກິນຢູ່ບ້ານເຮົາເນາະ. ຜູ້ ທາງນັ້ນກໍເຂົ້າດຳໄຮ່ດຳນາຢູ່ທຸກຄົນ ເຂົາລູກກາດຳນາແຊວໆຢູ່ ນາໃກ້ນາສາວແພມນີ້ເນາະ. ຜູ້ ປາເທີທຸກຄົນ ມື້ນີ້ກໍບັນຍາກາດດີ ມັນຄຶ້ມນະ ເຮັດໃຫ້ເຂົາເຈົ້າກໍລົງແຕ່ເຊົ້າແຕ່ສ່ຽວ. ຖືວ່ານາໃກ້ນາສາວແພມນີ້ແລ້ວໄວຢູ່ແລ້ວນະທຸກຄົນນະ ເຂົາເຮັດຫຼາຍຄູ່ຫຼາຍຄົນ ມາຊອຍດຽວພີ່ນ້ອງແຖວນີ້ ບຶມບອມບຶມບອມ ຄາວດຽວກໍແລ້ວທຸກຄົນເອີຍ. ເຂົາລູກກາຊວາ ຈັ່ງໃດເຂົາກໍມາດຳເລີຍນະ. ໂອ້ ໂອ້ ເຕີ ແຖວນີ້ນະມີແມງດາພ້ອມເດ້ນະ ບໍ່ສາວແພມ? ຕາກ້າເຂົາກໍມີແມງດາກັນບໍ່ເຂົານີ້ນະ? ມີກັນແລ້ວເນາະ ໃກ້ນາເຈົ້າເນາະ. ຊີ້ນມັນໝົດເທົ່າໃດສາວແພມ ຊື້ຊີ້ນນະ? 300,000 300,000. ໂອ້ ໄດ້ເງິນມາແຕ່ໃສ? ແມ່ ໄດ້ເງິນມາແຕ່ໃສ? ອ້າຍ ມີແມ່ ແມ່ລິຕ້າ ແລ້ວກະ ປ້າ ແຊບແນ່ນອນ ພີ່ນ້ອງເອີຍ ນາຍວີ ຢອກເພິ່ນເນາະ ແມ່ປານ ຫຼາຍບໍ່ນີ້ນະ ປ້ານິດ ແລ້ວກະເອື້ອຍຮັງ ນາຍຕິກ ນາຍຖື ເວົ້າເລື່ອງລົງຈັງຫັນສຸລາແລ້ວບໍ່ໄດ້ລົງ. ບໍ່ໄດ້ລົງ ຄາດຳນາ ຄາດຳນາ ຊັ້ນໄດ້ລົງເລີຍເນາະ ສາວແພັດແຮ່ງມັກລົງໄດ໋ ພີ່ນ້ອງນີ້ແຫຼະ ຮອດມື້ຈັງຫັນມື້ນີ້ເນາະ ໂອ້ ວັດຈັງຫັນພີ່ນ້ອງ ມາໃສ່ບາດເອງມື້ນີ້ເນາະ ໃສ່ບາດຢູ່ນາພີ່ນ້ອງເອີຍ ນີ້ບັນຍາກາດນາສາວໂສດ ໂອ້ ພີ່ນ້ອງ ອູ້ນ້ຳເຢັນແລ້ວກໍມີຢູ່ນີ້ທຸກຄົນ ໂອ້ ກະໂຕກຫາງພີ່ນ້ອງ ໄດ້ປະໂຫຍດນີ້ ໃຜເຮັດນີ້ ພໍ່ລາວບໍ່? ອີພໍ່ ໂອ້ ອັດໄດ້ດີເນາະ ກະຣຶບຊະນີ້ເນາະ ມີຫຍັງອັນນີ້ນະ? ອັນໂຕ້ງນ້ຳ ອັນໂຕ້ງນ້ຳລິນ ມາແຕ່ພູ້ ປ້າ ໄອເດຍຂອງພໍ່ເຈົ້າບໍ່ເຮັດນີ້ ສຸດຍອດເນາະ ໂຈກລົງນີ້ເລີຍ ມັນມີຫູ ໂອ້ ມີຫູກະປົງຢູ່ ໂຈກລົງນີ້ເລີຍພີ່ນ້ອງ ໂຕ້ງເອົາເລີຍ ເທື່ອແວງລະໂຕ້ງເອົານີ້ເນາະ ເວພຸ້ນເວພີ້ເອົາ ມັນຍາກ ໂອ້ ຜູ້ລາວຂຸດໜອງສາໄອ້ໄດ້ຫັ້ນເນາະ ດຸຂະໜາດພໍ່ເຈົ້ານີ້ເນາະ ດຸຈົນບໍ່ໄດ້ຢູ່ເລີຍ ຜູ້ລົງຄາດໜ້າແລ້ວພີ່ນ້ອງ ບໍ່ມີຜູ້ຄາດ ຄັນເຈົ້າຄາດກໍໄດ້ບໍ່ ສາວແພມ? ໄດ້ ແຕ່ບໍ່ມີຜູ້ລົກກາດຳນາແລ້ວກໍເລີຍ ບໍ່ໄດ້ຄາດ ບໍ່ວິດອີພໍ່ຄືເກົ່າ ຈະໄດ້ຢູ່ບໍ່ ຜົວກໍໄດ້ ຈະໄດ້ ຈະໄດ້ຢູ່ ຂີ້ຫຼາຍໂພດ ບໍ່ມີໃຜເອົາເນາະ ເບິ່ງ ໄປເບິ່ງສາວແພັດກໍລາວເຮັດຫຍັງທຸກຄົນ ຜູ້ນີ້ກິນຫຍັງນະ ກິນນ້ຳຫວານ ຍັງກຳລັງຊິຊ່ອຍເຂົ້ານີ້ກໍຜູ້ ມຸກຂະມຸມຢູ່ມາມື້ເຊົ້ານີ້ເນາະ ຕຳທັງສາວແພັດ ຕຳແຈ່ວ ຕຳແຈ່ວ ແຈ່ວໃສ່ລາບຊີ້ນນະບໍ່? ແມ່ນ ລາບຊີ້ນຫຍັງ? ຊີ້ນງົວ ຊີ້ນງົວ ຊີ້ນງົວຕາຍເນາະ ຖ້າມັນຕາຍບໍ່ໄດ້ກິນ ບັນຍາກາດພີ່ນ້ອງ ຜູ້ ເຂົ້າສານກໍມາ ປໍເຕີ ສີ່ຫ້າສອບພຸ້ນ ເຂົ້າສານທັງໝົດບໍ່ນີ້ນະ ແພັດ? ແມ່ນ ໂອ້ ສີໄວ້ລະແກ່ໄວ້ແຕ່ຍາມຝົນໃກ້ຊິຕົກພຸ້ນ ແມ່ນ ມື້ນັ້ນມາບໍ່ໄດ້ ຢ້ານມັນຖາງຫຍ້າ ສະແດງວ່ານອນປະຈຳເລີຍຢູ່ພີ້ເນາະ ເຂົາອີພໍ່ເຈົ້ານະເນາະ ແໝ ໝົດແລ້ວເຮີ້ຍ ບໍ່ກິນນີ້ບໍ່? ໝົດແລ້ວ ແໝ ໝົດແລ້ວ ນ້ຳຫວານໂຕນັ້ນໝົດແລ້ວ ຜູ້ໝົດແລ້ວ ໄປຫາ ໄອ້ບໍ່ ກິນນີ້ບໍ່? ທ້ອງຄືຊິແຕກ ກິນນີ້ບໍ່? ກິນນີ້ບໍ່? ນີ້ຍັງໄດ້ຖົງໜຶ່ງ ກິນບໍ່? ນ້ຳຫວານນະ ເຮີ ກິນນີ້ບໍ່? ນ້ຳຫວານນະ ຍັງໄດ້ຖົງໜຶ່ງ ກິນບໍ່? ບໍ່ກິນ ອີ່ມແລ້ວ ອີ່ມແລ້ວບໍ່? ອີ່ມແລ້ວ ວ່າແຕ່ວ່າອີ່ມແລ້ວ ກິນນ້ຳຫວານອີ່ມແລ້ວ ຮະ? ໂຕຈະຊ່ອຍອີເບະໃສ່ເຂົ້າບໍ່ນະ? ໂຕຈະຊ່ອຍບໍ່ນະ? ຈະຊ່ອຍແຫຼະຊ່ຳນີ້ກະ ບໍ່ ມັນຮ້ອນ ໂຕບໍ່ຊ່ອຍເດີ ໂຕບໍ່ຊ່ອຍເດີ ມັນຮ້ອນເດີ ເດີ ຜູ້ຊ່ອຍສາວແພັມຊ່ອຍຊີ້ນ ຜູ້ໄປ ຜູ້ໄປ ຜູ້ ສາວແພັມຊ່ອຍຊີ້ນ ຜູ້ ໄປໂດດໄດ໋ພີ່ນ້ອງ ພໍແຕ່ເວົ້າຊື່ຄວາມດຸຂອງເດັກນ້ອຍ ປ້າ ເຮີ້ຍ ຢ້ານບໍ່? ໂຕຢ້ານເນາະ ນີ້ບັນຍາກາດໜ້າສາວໂສດທຸກຄົນ ຫຼັງຈາກກິນເຂົ້າແລ້ວ ແລ້ວກໍຊິໄດ້ລົງໄປດຳໄຮ່ດຳນານະ ເຮົາໄປຕິດຕາມຊົມນຳກັນ ມື້ນີ້ກໍໄດ້ບັນຍາກາດດີ ມີອາຫານດີ ມີເຫັດໂປະ ເຫັດໂປະນີ້ມີເຄີເລີຍນີ້ ເອົາມານະ ບໍ່ໄດ້ຕ້ອງເລີຍພີ່ນ້ອງເອີຍ ພໍແຕ່ເຫັນຊີ້ນມາຮອດນະ ແທ້ຈິງກໍທຳທ່າເຍາະແລ້ວນະ ແທ້ຈິງກໍເຮົານີ້ລະຊື້ມາພີ່ນ້ອງເອີຍ ກິນເຂົ້າໜຽວເນາະ ເຈີຊອຍຈຸສາວແພັມພີ່ນ້ອງ ມີປາກະປ໋ອງພ້ອມເນາະ ໂອ້ ປາກະປ໋ອງແຕ່ອ້າຍຊື້ມື້ກ່ອນນັ້ນຍັງຢູ່ ຍາມໜ້າເນາະ ບໍ່ໄດ້ແກ່ກິນໜ້າກະປ໋ອງ ໜ້າຈະເປັນປາແຫຼະພີ່ນ້ອງເອີຍ ແຊບໆ ພີ່ນ້ອງ ນີ້ແຫຼະ 7 ໂມງແລ້ວ ແລ້ວມາແລ້ວ ເພື່ອຊິແລ້ວພໍແຮງ ເພນະບໍ່ບູດບໍ່ ເຮົາບໍ່ໄດ້ລຸກໄວ້ ໂອເຄບໍ່ ພໍ່ມຶງລູກ ຍັງຄ້າງຕໍ່ເດ້ເຄື່ອງໃນເນາະ ເອົາອອກກ່ອນແມ່ເອີຍ ໂຕນັ້ນນະ ບໍ່ ປີ້ງກ່ອນຈັກໜ້ອຍແລ້ວກໍ ນີ້ນັ້ນບໍ່ ແບບນັ້ນບໍ່ ແຊບໆ ພີ່ນ້ອງເອີຍນີ້. ໂອ້ຍ ຊິໄດ້ບໍ່ຖືກຂີ້ເຖົ້າ ຖືກຂີ້ເຖົ້າກໍມະໂນ ມະໂນ ນີ້ໃຜຈະມາຖືກໃຫ້. ຍັງຕົກລົງເກົ່າບໍ່ ສາວແພມ? ຕົກລົງເກົ່າ ຕົກລົງເກົ່າ ໄປ. ກ່ອນກິນກ່ອນລົງໄຮ່ລົງນາ ພີ່ນ້ອງເອີຍ ດົນໆຈະໄດ້ກິນເທື່ອໜຶ່ງ ຄັນບໍ່ມາກໍບໍ່ໄດ້ກິນເທື່ອນີ້. ປິດນີ້ກໍເຈົ້າຫ້ອຍຕຳກໍມັນເອົາໄປຫັກດິນໝົດ. ເອົາຜິດຜູ້ເຈົ້າ ຫຼານນະໄດ໋ ເອົາຜິດຜູ້ເຈົ້າໄປຖືນະ ຫຼານນະ. ໂອ້ຍ ມັນບໍ່ໄດ້ເຜັດບໍ່ຊະ? ເຜັດ ເຜັດຈັກແລ້ວ ຫ້ອຍຖິ້ມ. ປາໂຕ້ ຢ່າໄປໃສ່ໝົດນັ້ນໄດ໋ນະ. ນ້ອງບິເອົາກະ ໃສ່ໜ້ອຍໜຶ່ງ ເຫັນບໍ່ກະ ເກີບໍ່ໄດ້ຍັງປຸງເອົາ. ພໍແລ້ວ ພໍແລ້ວ ເຂັ້ມນຳຍະ. ໂອ້ ເຕີ ພີ່ນ້ອງລາວໃສ່ເກີ ມີຫຍັງນະ ນ້ຳຫວານ ຍັງຢູ່ບໍ່ ຫຼືວ່າບໍ່ເທົ່ານີ້? ຍັງຢູ່ຖົງໜຶ່ງ ຍັງຢູ່ຖົງໜຶ່ງ. ໄປ ໄປກິນ. ສະແດງວ່າຢາກນ້ຳຫວານແຫ້ງເນາະ ກວ່າຊີ້ນນີ້ແມ່. ໄປທີ່ປະໂຫຍດເອົາ. ເດ້ ອີຫຼ້າຊິຍໍເອົາແລ້ວນີ້ ໄປແລ້ວ ບາດນີ້ໄດ້ກິນນ້ຳຫວານແລ້ວ ເຮັດ ເອົາ ເອົາ ຊິເຮມາແລ້ວ ຄ່ອຍ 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 ຊິເຮແລ້ວ ຊິເຮແລ້ວ ຄ່ອຍ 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 ເອົາ ນີ້ລະບັນຍາກາດໜ້າສອງສາວພີ່ນ້ອງ ວ່າວຸ້ນ ໂອ້ຍ ຕຳຄືພີ່ນ້ອງເອີຍ ໂອ້ຍ ຊ່າງຕຳນີ້ ສາວເພັດເອີຍ ຕຳຄືເລີຍ ສາວເພັດເອີຍ. ມາ ມາ ພີ່ນ້ອງທຸກຄົນ ກິນນຳສາວເພັດ ສາວແພມ ແຊບໆ. ຮະ ກິນເປັນບໍ່? ໂຕກໍກິນເປັນບໍ່? ເດ້ ຕັບມັນນະ ເອົາໃຫ້ຫຼານໄດ້ ຕັບມັນນະ ສຸກແລ້ວບໍ່? ອັນນັ້ນ ໃສ່ຫົວສີໄຂ່ກັບມັນ ໃຫ້ລູກເອົາກິນເຂົ້າກ່ອນ. ມາ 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 ແຊບໆ ກ່ອນຊິລົງໜ້ານີ້. ເວລາຮ້ອງກາ ມາເດີ ມາເດີ. ສາວແພັດໃຫ້ກິນແຊບແລ້ວ ບໍ່ໄດ້ກິນແຕ່ເຫິງເລີຍ ສາວແພັດ ສາວແພມ. ເອົາ ກໍເຫັນທີ່ຜົມໃຊ່ ນີ້ ຍຳກອດໆ. ຄືບໍ່ກິນອີກລະ ນ້ຳຫວານນະ? ຢ່າລະບໍ່? ຫຼັງຈາກກິນແລ້ວກໍລົງແລ້ວ ໜ້າເຜີໜ້າມັນບັກໃຫຍ່ ໄຂ່ແຕ່ດຳຫ້າງໄດ໋. ນີ້ແຫຼະພີ່ນ້ອງ ຍາມໄຮ່ຍາມນາໄດ້ກິນຊີ້ນນີ້ຖືວ່າອາຫານສຸດຍອດເລີຍນະ ຊີ້ນງົວຕາຍ. ບໍ່ມີອາລົມຊິຫົວເລີຍຊ່ວງນີ້ ຄືເມື່ອຍແຮງຢູ່ເນາະ ເມື່ອຍດຳນາ. ແຊບໆນຳກັນມື້ນີ້ພີ່ນ້ອງເອີຍ. ກິນເຂົ້ານຳສອງສາວມື້ນີ້ພີ່ນ້ອງ ແຊບ. ລອງກ່ອນນີ້ ແຈ່ວເພເດີພີ່ນ້ອງ ຂົມໆ. ມາແຕ່ ເຫັນແລ້ວ. ແຊບໆ ດົນໆຈຶ່ງໄດ້ມາເທື່ອໜຶ່ງ ຄັກເນາະ. ກ້ອຍແຕ່ນ້ອຍຈົນໃຫຍ່ ໄດ້ກິນເທື່ອດຽວແຫຼະ ແຊບກວ່າໝູ່. ສາວແພມຫ້ຳຄັກຂະໜາດ ເຕັມປາກເລີຍ. ຄັກ. ມາເດີ ກິນເຂົ້າເດີ. ມາເດີ ມາເດີ ປາກະປ໋ອງ. ເອົາ ຢູ່ຕະຫຼາດຊຸບໆເຮີ້ຍ. ວານນີ້ເຂົາຂ້າຊີ້ນນະ. ເຂົາບໍ່ເປາະ ຂ້ອຍກໍບໍ່ຈັກ. ຢ່າມັນ ໃຫ້ເຂົາກິນເອງ ເຮົາບໍ່ບອກ ເຮົາຄືເຮົາບໍ່ໄດ້ກິນ. ລາວນີ້ໝາມັນຕ້ອງຕ້ອນຮັບໂລດນີ້ ຊື່ວ່າເສືອນະນີ້ ນາງເສືອ ເສືອດາວ. ໂອ້ ມັນຈື່ເດ້ທຸກຄົນ. ຖ້າຜູ້ລືເວົ້າຜູ້ໄທມາແລ້ວມັນແລ່ນຊະໂລດນີ້ ເລຍ ຕ້ອງສາຍາໃຫ້ດອກແດກດອກແດກໂລດນະ ຫາງມັນນີ້ທຸກຄົນເດ້. ດຸກດິກ ດຸກດິກ ເອະ ເອະ ທາງໃດລະພີ່ນ້ອງເອີຍ ບໍ່ເຫັນຊຳໝາໂຕໜຶ່ງ ມາເຫັນ. ໂອ້ ສາມໂຕໄດ້ໝາໜ້າລາວທຸກຄົນ. ເຮີ້ຍ ເຫັນມາທັກທາຍໂລດທຸກຄົນ ມາຮອດນະ. ໂອ້ ເຢາະກັນພ້ອມ. ທຸກຄົນ ມື້ນີ້ກໍຫຼັງຈາກກິນເຂົ້ານຳຊຳປາແລ້ວ ກໍລົງມາດຳນາພຸ້ນ ເຮີບັກໃຫຍ່ ຊິແລ້ວບໍ່ສາວແພັດ? ຮະ? ຍັງ ຫາກໍລົງ ຫາກໍລົງ ວ່າກະຊິແລ້ວຢູ່ບໍ່ ຄືໃຫຍ່ແທ້ນີ້ນະ? ແລ້ວ ແລ້ວ. ໂອ້ ລົກກາແຕ່ວານນີ້ບໍ່ນີ້ ໂຕນີ້? ແມ່ນ. ໂອ້ ຫາບໄປຢາໄດ້ບັດນີ້ເນາະ ດຳແລ້ວ. ໄດ້ຈັກມັດມື້ວານນີ້? ໄດ້ຈັກມັດ? ລວມໝົດບໍ່? ເຈົ້າເອງຫັ້ນແຫຼະ. ໄດ້ 10 ປາຍ 10 ປາຍ ວານນີ້ເມື່ອຍແຮງ ບໍ່ໄດ້ຫຼາຍເນາະ. ອໍ ໃສ່ຊຸດລາຍ ຫາຍກໍເຊື່ອພີ່ນ້ອງ. ສາວແພັດຜູ້ ສາວແພັມກໍໄປແລ້ວນະຜູ້ ກຽມຊິລົງມືແລ້ວບາດນີ້ເນາະ. ຖືວ່າແຮງມະຫາສານມື້ນີ້ເນາະ ບໍ່ເຄີຍກິນຊີ້ນ ກິນຊີ້ນ. ຈັກວ່າໝົດລິດ ຮິບພ້າວດຳຈົນໝົດລິດກ່ອນ. ນີ້ນະທຸກຄົນ ດຳນາກໍມັນແດດເນາະ ລົງມາແລ້ວມັນແດດທັນທີເລີຍ ຍາມເຊົ້າໆເນາະ. ສອງສາວ ແມ່ເພິ່ນລົງມານຳຫຼັງນະ. ໂອ້ ຕາກ້າກໍຢູ່ກະຄືນີ້ ຊາວບ້ານເຂົາເຈົ້າກໍຍ່າງມາແຕ່ບ້ານ ຜູ້ເລີຢູ່ໜ້າພະນີ້ນະ ຖືວ່າໄດ້ຍ່າງມາເປັນກິໂລພຸ້ນ ຈອດລົດໄວ້ພຸ້ນທຸກຄົນ ຈອດລົດຈັກມໍເຕີໄຊມາແລ້ວກໍຈອດໄວ້ພຸ້ນເນາະ. ຍ່າງຕໍ່ບາດນີ້ ທາງນັ້ນກໍລົກກາແຫຼະ ຊິຊຳຕາກ້າແຫຼະ. ເຂົາເຈົ້າຈ້າງເດ້ທາງນັ້ນ ມັດ 5000 ກີບທຸກຄົນ. ເຂົາສາວແພັມສາວແພັດນີ້ລຸຍຢ່າງດຽວ. ໂອ້ ທາງນັ້ນກໍໂຫຍິ້ມໆ ອັນຊາຍຢືນເດ້ສາວແພັດນີ້ທຸກຄົນເດ້. ບໍ່ແມ່ນຢືນອື່ນດອກ ຢືນເບິ່ງຜູ້ນັ້ນເບິ່ງຜູ້ນີ້ ແລ້ວກະແນມເຫັນຕາເວັນ ແລ້ວກະຈະຂຶ້ນນະ ເມື່ອຍ. ແຕ່ວ່າຄ່ອຍເຮັດໄປນະ ຄົນໜ້ອຍ ສອງສາວລຸຍຢ່າງດຽວພີ່ນ້ອງ. ຮອດຍາມດຳໄຮ່ດຳນາແລ້ວກໍມາ ສາວແພັມໄປເຮັດງານກະ ມັນບໍ່ພໍໄດ້ຫຼາຍ ເດືອນລະ 2-3 ລ້ານ. ຍ່າງໄປຕະຫຼາດພໍໄດ້ກາຍຮ້ານກໍຊື້ກໍໝົດແລ້ວພີ່ນ້ອງ. ດຽວຕິດຕາມຊົມກັນໄປເນາະ ບັນຍາກາດແດດຮ້ອນແລ້ວທຸກຄົນ. ມື້ຄືນກໍຝົນຕົກ ແຕ່ນີ້ຝົນດີພຸ້ນ. ທາງນັ້ນກໍລອງສະໄນຢູ່ ພໍແລ້ວເດ້ ຫາເປົ່າສະໄນນີ້ທຸກຄົນ. ພໍແຕ່ເປົ່າກໍມາຮ້ອນແຊວໆຢູ່. ຕັດມາຈາກວິດີໂອທີ່ແລ້ວນະທຸກຄົນ ເພາະວ່າດຳຢູ່ພຸ້ນ ຫາກໍມົວແຕ່ຊ່ອຍເຂົາສາວແພັມສາວແພັດ ບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເລີຍ. ເຂົາເຈົ້າດຳຫ້າງເລີຍທຸກຄົນ ໜ້າສາວແພັມສາວແພັດນີ້. ລະດູແລ້ງນີ້ເປັນໄດຄືດຳຫ້າງເທົ່ານີ້ບໍ່? ລະດູແລ້ງນະໂງ່ມາເຕັມເທົ່ານີ້ບໍ່ສາວແພັດ? ດຳທີ່ມັນນັ້ນແລ້ວ ດຳທີ່ມັນນັ້ນແລ້ວ. ໂອ້ໂຫ ຄິດວ່າເປັນນ້ຳງົວນ້ຳຄວາຍມານອນເທົ່າດອກ. ໂອ້ ສາວແພັດບຸກບືນຂະໜາດທຸກຄົນ ສອງສາວ. ກັບເຂົ້າອີ່ແມ່ນີ້ໄດ້ພີ່ນ້ອງມາຊ່ອຍຜູ້ໜຶ່ງ. ໄດ້ພີ່ນ້ອງເອີຍ ໜ້າບໍ່ຫຼາຍໄປເລີຍເນາະ. ຕຽມໃຈໄວ້ໂລດ ໃຜຊິມາເປັນເຂີຍບ້ານນີ້ ຄືເຫັນນັ້ນແຫຼະ ຕ້ອງໄດ້ດຳໜ້າ. ໄຖຄາດນະ ແມ່ນພໍ່ເຖົ້າເນາະ ໄຖຄາດແລ້ວລາວກໍຂຶ້ນແລ້ວ ພໍ່ເຖົ້າ ເຖົ້າແລ້ວພີ່ນ້ອງເອີຍ ບໍ່ມີຜູ້ປີນລາວ. ຜູ້ທາງນັ້ນກະລົກກາຢູ່ແຊວໆຢູ່. ບັນຍາກາດຍາມໄຮ່ຍາມນາ ລະດູການໜ້າປີ ເຮັດນາເພີນາມັນໄດ໋ແຖວນີ້. ຈ້າງກະມັດ 5000 ກີບ ຜູ້ເລີບໍ່ມີເງິນ ແລ້ວກະໄດ້ແຕ່ແນມເຂົາພີ່ນ້ອງ. ເຂົາມາຮັບຈ້າງນີ້ ຜູ້ໜຶ່ງໄດ້ຕົກຢູ່ 500,000 ປາຍ ຫຼື 600,000 ພຸ້ນໃດ໋ ຕໍ່ມື້ນະທຸກຄົນ. ເຂົາມາລົກການະ ທຸກຄົນເອີຍ. ນີ້ແຫຼະບັນຍາກາດ ບັດແລ້ວນີ້ກໍຂຶ້ນໄປຫາແມງດານີ້ ເຂົາສາວແພັດສາວແພັມນີ້ ເມື່ອຈີ້ກິນລິ້ນພີ່ນ້ອງ ແຖວຕາກ້ານີ້ນະ ແຖວຕາກ້າ ຫຼືແຖວເຮືອນາຍອດ ມີໄດ໋ ເຮືອນາຍອດເຂົາເຈົ້າ ມັນມີໄຂ່ແມງດາມາມື້ກ່ອນນະທຸກຄົນ. ໄປ ບໍ່ຮູ້ວ່າຊິມີເມນູຫຍັງກິນຕອນທ່ຽງນີ້ ໜ້າຈະເປັນເຄື່ອງໃນງົວພີ່ນ້ອງ. ຕາມມາຊົມກັນໄປພີ່ນ້ອງເອີຍ. ຈ້າ ເມື່ອຍ ໂອ້ ຈົນ 12 ໂມງເນາະ ລົງແຕ່ 7 ໂມງເຊົ້າ ເລິກສາວແພັມສາວແພັດທຸກຄົນ. ຄັນບໍ່ມາຊ່ອຍເພິ່ນນີ້ກໍບໍ່ແລ້ວນີ້ ລ້າງ. ທາງນັ້ນກໍເປົ່າສະໄນຢູ່ແຊວໆ ທາງນັ້ນກໍເປີດຕູ້. ບັນຍາກາດດີເທົ່າໃດ ໜ້າສາວແພັມສາວແພັດນີ້ທຸກຄົນ. ຫຍ້ານີ້ດົກຂະໜາດນີ້ ເພິ່ນຈະໄດ້ຫຍ້າລ້ຽງງົວຂັ້ນໜ້າແລ້ວນີ້ພີ່ນ້ອງ ຄວາມດົກ. ຫຍ້າປຸງດີ ໜ້າດີ. ສາວແພັມມີໜ້າເຮັດ ທໍ່ຊື້ເບັດບໍ່ໝານໜຶ່ງ ຈັ່ງບໍ່ເຄີຍໄປໃສ່. ໂອ້ຍ ເຫີແຕະສາວແພັດ. ໂອ້ ໄດ້ນ້ຳເຢັນກິນບໍ່ນັ້ນນະ ຫຼືນ້ຳບໍ່ເຢັນ? ນ້ຳເຢັນ ນ້ຳເຢັນ ມັນໝົດແລ້ວ. ຂອບໃຈຫຼາຍໆ ພີ່ນ້ອງ. ນີ້ແຫຼະ ບຸກບືນ ເພື່ອຊິແລ້ວພຸ້ນ ແມ່ເຖົ້າກໍໄດ້ ຂະມຸກຂະມຸມ. ໂອ້ ແບະໄປແບະມານີ້ເນາະ ແບະຈັກ ແບະເຫຼັກແຫຼະນີ້. ລູກຊາວນາແທ້ນີ້ ເຫັນບໍ່ ສອງຄົນພີ່ນ້ອງ ແກ່ເຊີເລີຍ ເລິກຄັກຂະໜາດນີ້. ໄດ້ໄປຈັ່ງກິນຕອນທ່ຽງ ສາວແພມ? ໄດ້ເຫັດລະໂງກກັບເຫັດໂປະ. ເຫັດລະໂງກກັບເຫັດໂປະ ໂອ້ຍ ມັນດີແທ້ເນາະ ແຊບແລ້ວ ມັນໄດ້ກິນນຳສາວແພມສາວແພັດແລ້ວພີ່ນ້ອງ. ເຮ ລ້າງເຫັດຢູ່. ໄດ້ເມື່ອຍບໍ່ ສາວແພັດດຳນານະ? ນີ້ແຫຼະຄົນບໍ່ມີເງິນ ເຫັນບໍ່? ເຮັດໄດ້ຊິໄດ້ເງິນຫຼາຍຊະ ຂາຍເຂົ້າກໍໝົດແຫຼະ ຊື້ນ້ຳມັນບໍ່ ຂາຍເຂົ້າ ໄດ້ຍິນແມ່ວ່າ. ລ້າງເຫັດລະໂງກ ອັນນີ້ອາຫານທ່ຽງນະ. ແລ້ວຕະຫຼາດບໍ່ ຜູ້ນີ້ບໍ່ຊື້ມາເຮີນະ? ໄປຫາມາ. ໄປຫາມາ ເຮີຊິໄດ້ຜູ້ ແມ່ເຖົ້າເພິ່ນກໍໂຍມນຳນະພີ່ນ້ອງ ໂຍມນຳບູຮານ ນ້ຳສ້າງກອກ ເອີ້ນວ່າເນາະ ຜູ້ໄທເຂດນີ້ເອີ້ນນີ້. ຫຼານກໍຫຼານຂີ້ດື້ພີ່ນ້ອງເອີຍ ຜູ້ມາແລ້ວ. ໂອ້ ແກງແຊບໆເນາະ ເຊື້ອມະລະ ຂີ້ໜູ ຂີ້ນົກ. ນ້ຳພຸ ສະບາຍດີ ຍິ້ມ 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 ຍິ້ມ. ເປັນຕາແພງແທ້ຫຼານສາວແພັດນີ້ພີ່ນ້ອງ. ຈະເອ ພີ້ ພີ້ ເລມາພີ້ ເລມາຫາພີ້ ພີ້ ພີ້ ເລມາພີ້. ກິນນົມປະ ໄປກິນນົມປະ ກິນນົມ ກິນນົມ ກິນບໍ່ນົມ ກິນບໍ່ນົມ. ພັງຂະໜາດເນາະ. ບໍ່ໄດ້ຂະໜົມມາຕ້ອນຫຼານຊັ້ນພີ່ນ້ອງ. ໂອ້ຍ ໄວແທ້ໆ ຄືເນາະ. ແຊບແລ້ວອາຫານເນາະ ສາວແພັດເນາະ. ໄດ້ທັງຊີ້ນ ໄດ້ທັງເຫັດລະໂງກເນາະ ຄົນໝານ ແຕ່ບໍ່ໝານຜູ້ບ່າວ ບໍ່ມີຜູ້ບ່າວມາດຳນາ. ຕ້ອງການຜົວຈີນ ຕ້ອງການຜູ້ບ່າວຈີນມາລ້ຽງ. ໂອ້ຍ ນີ້ແຫຼະຄວາມຫວັງຂອງສາວຜູ້ໄທພີ່ນ້ອງ ຕ້ອງການຜົວຈີນ. ອີ່ຫຼີບໍ່ ສາວແພັດ? ຮະ ເອີຍ ອາຍຂະໜາດໃດສາວແພັດນີ້. ບາດນີ້ເນາະ ຫຼັງຈາກສາວແພັດນະ ສາວແພັດນະລ້າງເຫັດລະໂງກຢູ່ລຸ່ມ ສາວແພມນະລ້າງເຫັດໂປະຢູ່ເທິງ. ແມ່ນ. ໂອ້ຍ ຈັ່ງແມ່ນຊຸເຈົ້າໝານເນາະ ນ້ອງສາວນີ້. ນີ້ນະບັນຍາກາດໜ້າສາວໂສດພີ່ນ້ອງ. ທາງພຸ້ນກໍເຂົາພັງຕູ້ບຶ້ມໆຢູ່ເດ້ນະ ເຂົາຍັງດຳຢູ່ ເທງເຂົານະບໍ່ຂຶ້ນເດ້. ໜ້າຕະກ້າຂະໜາດຫຼາຍຄົນບໍ່ຂຶ້ນກິນເຂົ້າຄາໜ້າໄດ້ແຖວນັ້ນພີ່ນ້ອງ. ແລ້ວໄວທາງເຂົານະ ທາງນີ້ເມື່ອຍແຮງແລ້ວ ທາງນີ້ບໍ່ໄຫວແລ້ວນີ້. ເຮັດຫຍັງລະ ຮະ ລ້າງເຫັດບໍ່? ຫຼານໄດ໋ນີ້ ຫຼານສາວແພມນີ້ກະລູກອ້າຍເພິ່ນເດ້ພີ່ນ້ອງ. ກຳລັງຕຸຍອຸຍລຸຍຢູ່. ກິນເປັນບໍ່ແກງເຫັດນີ້ ປາຕີ້? ຮະ ໂອ້ ຜູ້ຢາກຊ່ອຍພີ່ນ້ອງເອີຍ ນີ້ແຫຼະຜູ້ຢາກຊ່ອຍ. ຫັ້ນນະ ບັກງາມໆທຸກຄົນ ແມງດາ. ສາວແພມໄດ້ຫາມານີ້ ໄດ້ສີ່ຫ້າໂຕນະ ລາວງົມ ສ່ວນຫຼາຍກໍປະໄຂ່ມັນໄວ້ບໍ່ ສາວແພມ? ປະໄຂ່ ນີ້ລະພີ່ນ້ອງເອີຍ. ແລ້ວກໍຂັງໃສ່ຄອງໄວ້ນະ ນະ ບໍ່ໄດ້ຈົກເອົາໝົດພີ່ນ້ອງເອີຍ. ໄດ້ດຽມໆຢູ່. ແມ່ນ ແມ່ມັນ ໂອ້ ເຫັດກໍຈົນອັນນັ້ນແຫຼະ. ໄດ້ມາແຕ່ໃສອັນເຫັດນີ້ນະ? ໄດ້ມາແຕ່ທາງ ມາແຕ່ບ້ານ. ຂີ່ລົດຈັກມໍເຕີໄຊມາເຫັນແວບເລີຍບໍ່? ໂອ້ ໝານເນາະຊຸເຈົ້າເນາະ. ອ້າຍມານຳຫຼັງຄືບໍ່ໄດ້ຊະ? ບໍ່ໄດ້ແລ້ວ ເອົາເບິດແລ້ວ. ເອົາໝົດແລ້ວ. ໝູ່ມັນຄືຊິຫຼາຍ ຄັນໄດ້ເວລາໄປຫາເນາະ. ໂອ້ ໂອ້ຍ ຕົກເອົາລະ. ນີ້ບັນຍາກາດໜ້າສາວໂສດທຸກຄົນ ເຮັດຢູ່ເຮັດກິນຫຼັງຈາກຂຶ້ນມາແຕ່ດຳໄຮ່ດຳນາເນາະ ເມື່ອຍໆນະ. ແກງເຫັດແຊບໆມື້ນີ້ພີ່ນ້ອງ ເມນູກໍຫຼາຍຢ່າງໄດ໋ ຕົ້ມເຄື່ອງໃນງູພ້ອມມື້ນີ້. ເຮົາກໍຊື້ມາຝາກມາຕ້ອນຢູ່ເພິ່ນ ມາຊ່ອຍກໍເລັກນ້ອຍນະ ແຕ່ເຮົາກໍໄດ້ມາຖ່າຍທອດວິຖີຊີວິດສາວຜູ້ໄທເມືອງອັດສະພອນ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍເນາະ. ບັນດາສາວໆ ສາວໂສດພີ່ນ້ອງ. ໂອ້ ລ້າງກໍເອົານ້ຳນີ້ເລີຍເນາະ ສາວແພດເນາະ ສະບາຍເນາະ. ຫຼັງຈາກອັນເຮົາຂຶ້ນໄປເບິ່ງນ້ອງສາວແພມນະ ລ້າງຢູ່ເທິງ ລ້າງເຫັດໂປະນະ. ນີ້ເຫັດລະໂງກ ເຫັດລະໂງກກໍຊື້ມາແຕ່ຕະຫຼາດເດ້ທຸກຄົນ. ດຽວເອົາໄປຫາເອງ ຊື້ມາແຕ່ຕະຫຼາດ. ສາວແພດດີໃຈຂະໜາດຊິໄດ້ກິນແກງເຫັດລະໂງກ ມັກເທົ່າໃດເນາະສາວແພດ. ວ່າບໍ່ມີຮອດແຮງຊິເວົ້າ ແລ້ວໄດ້ແຕ່ຍິ້ມພີ່ນ້ອງ. ຄົນອາລົມດີຊື່ນະ ຄັນຊັ້ນນັ້ນແລ້ວ ນ້ອງບໍ່ ບໍ່ໄດ້ເຫັນຮອດລອຍຍິ້ມເພິ່ນ. ໂອ້ ຍັງບໍ່ທັນໄດ້ຖ່າຍເຄິ່ງຢູ່ໃດເພິ່ນນະ. ມີຫຍັງຊົງກໍເຊີມັດເອົານະ. ໂອ້ ຊົງລາວພີ່ນ້ອງ ໂຫດເກີນ. ຢ້ານມັນລົດບໍ່ສາວແພັດ? ຢ້ານມັນເຮ. ໂອ້ ລາວເມີຍ ເວົ້າແນວໃດກໍໂຫແຕ່ລາວຢ່າງດຽວເດ້ພີ່ນ້ອງ. ຜູ້ມາມີລາວກໍມາເອົານີ້ ມີ ໂອ້ ຕິດຂະໜາດໄດ້ ຕິດສາວແພັດນະ ໝາລາວສາມໂຕນະພີ່ນ້ອງເອີຍ. ໄຂ່ກໍບໍ່ໄດ້ຍັງ ລາວໃຫ້ກິນເລີຍ ລາວເສຍດາຍໝາລາວນະ ບຳລຸງໝາລາວພຸ້ນ ລາວບໍ່ໄດ້ກິນຊ້ຳ. ອັນນີ້ບໍ່ມີຮອດສະໄລໃສ່ ບັດນີ້ສາວແພັດນີ້ພີ່ນ້ອງເອີຍ. ມື້ກ່ອນເອົາແພັບ ມື້ນີ້ບໍ່ມີສະໄລໃສ່ ໝົດ ສະໄລໝົດ. ໂອ້ ນ້ຳກໍສະບາຍເນາະ. ໂອ້ຍ ພໍແລ້ວຊັ້ນນະ ສາວແພັດເອີຍ. ແກງປະສົມກັບເຫັດໂປະບໍ່? ແກງເຜືອກແກງມັນບໍ່ນີ້? ໂອ້ຍ ພີ່ນ້ອງເອີຍ ຜູ້ລູກໆຫຼານໆຫຼາຍໆຢູ່ນະ. ໂອ້ ສາວແພັມກຳລັງຊິແກງ. ເຈົ້າບໍ່ໄດ້ແກງບໍ່ສາວແພັດ? ຫື? ບໍ່ໄດ້ແກງ. ເລື່ອງແກງນີ້ສາວແພັມຖະໜັດເນາະ. ໂອ້ ຄັນຜູ້ມີຜູ້ຄະລຳເລີຍ ຖືວ່າປາແດກບໍ່ໄດ້ເຊີບໍ່ສາວແພັມ. ຜູ້ແກງເຫັດໂປະລາວທຸກຄົນ ໝໍ້ນ້ອຍນະ ແກງເຫັດລະໂງກໝໍ້ໃຫຍ່ ເນື່ອງຈາກວ່າບໍ່ມີໝໍ້ຫຼາຍ. ເຮັດໝໍ້ນ້ອຍໝໍ້ໃຫຍ່ ຢ້ານຜູ້ເລີເຍາະເຫັດລະໂງກກໍກິນແກງເຫັດລະໂງກ ເຍາະເຫັດໂປະກໍກິນແກງເຫັດໂປະ. ຫຼາຍ ຫຼາຍນີ້ຢູ່ໃນກິນໄດ້ພີ່ນ້ອງເອີຍ. ມີຫຍັງອັນນີ້ ຊາກໄຜ່ກໍໄດ້ເນາະນີ້. ໂອ້ ຄັກອີ່ຫຼີ ເຮືອນເທິງສາວແພັດນີ້ພີ່ນ້ອງ ໃຊ້ແຜ່ນໂຊລາເຊວເນາະນີ້ນະ. ໂອ້ ຜູ້ຢູ່ເທິງພຸ້ນເດ້ທຸກຄົນເອີຍ. ສັນຍານນີ້ບໍ່ແຮງປານໃດເນາະ ຜູ້ນອນກັບພີ່ນ້ອງ. ອີພໍ່ນອນຜູ້ດຽວບໍ່ນີ້? ເພິ່ນກະຊອບມາເຊີນອນຊະນະກັນ ມີເຂົ້າ. ກຳລັງພົດນະທຸກຄົນນະນີ້ ແກງເຫັດໂປະ. ໂອ້ ຊື້ຜັກມະລະພ້ອມບໍ່? ຕົ້ມເຄື່ອງໃນງົວນີ້ພີ່ນ້ອງ ແຊບແນ່ນອນນີ້. ອໍ ເຄື່ອງໃນງົວນີ້ ເພ ຮຽບຮ້ອຍແລ້ວພີ່ນ້ອງ. ໂອ້ ຊອຍຮຽບຮ້ອຍ. ໂອ້ ຈັກພໍແລ້ວພີ່ນ້ອງເອີຍ. ແກງເຫັດໂປະແລ້ວ ແລ້ວຊິແກງເຫັດລະໂງກຕໍ່ອີກ. ວ້າ ມື້ນີ້ອາຫານພຽບເນາະ ສາວແພັມເນາະ. ເປັນບັງເອີນອາຫານເກີດມື້ນີ້ ໃນມື້ວັນຕະຫຼາດ ຈັກແລ້ວ. ແຕ່ວ່າເຫັດໂປະນັ້ນໄດ້ມາຈາກປ່າທຸກຄົນເອີຍ. ສຸກແລ້ວໄດ໋ທຸກຄົນ. ສາວແພັມເປັນຜູ້ແກງ ສາວແພັດເປັນຜູ້ຊິມ. ໂອ້ ສອງອ້າຍນ້ອງເຂົານີ້ເນາະ. ມີຫຍັງອັນນັ້ນສາວແພັດ? ປາສົ້ມ ປາສົ້ມ. ໂອ້ ຕັກເທື່ອລະໜ້ອຍ ມັນກໍເຮແລ້ວນະ. ມືຮຸບນ້ຳ ມືຮຸບນ້ຳ ມັນຊິຕົກຫັ້ນນະ. ແຊບໆເນາະ ປາສົ້ມເນາະ ໝາກຂິດດິບເນາະ. ປ້າ ບັກຄັກໂລດໄດ໋ນະພີ່ນ້ອງເອີຍ. ບໍ່ໄດ້ເຊີຜັກອີເລີດບໍ່ ຕົ້ມເຄື່ອງໃນເຊົ້ານີ້ສາວແພັດ? ເຊີ. ຜັກອີເລີດງາມເນາະ ຜັກອີເລີດເຈົ້າເນາະ ມາແຕ່ບ້ານບໍ່? ຄືຫ້ອງນ້ຳເລີຍເນາະ. ພໍເນາະ. ໝົດຈັງໄໝ. ທາງຫຼັງຫ້ອງນ້ຳນະ ລະວັງນ້ຳ. ນີ້ນະ ຫ້ອງນ້ຳເຮົານີ້ ໜ້ານີ້. ແຊບ. ພົມໆ ໃນປາກ ປາກພົມໆ. ເພ ເຕັມກະໂຕກທຸກຄົນຈົນເຫຼືອ. ສາວແພັດເຮັດ ແຊບໆ ໄດ້ມື້ນີ້ ເຂົ້າສາມັກຄີໜ້າສາວແພັມ ສາວແພັດ ສຸດຍອດແລ້ວພີ່ນ້ອງເອີຍ. ໜ້າສາວໂສດ ຈັກເຫິງປານໃດຊິໄດ້ຊູ້ໄດ້ແຟນເຂົາຈັກເທື່ອ. ຫວານໃຈບໍ່ເປີດກໍເປີດຢູ່ ຫາບໍ່ເຫັນມີຜູ້ມັກຜູ້ແພງ. ໂອ້ ພີ່ນ້ອງເອີຍ ໂບ່ງຄູ່ກັນບໍ່ບາດນີ້? ເອົາໄປນຳຫຼັງເປັນຫຍັງສາວແພັດ ມັນຊິບໍ່ຄວ່ຳບໍ່ ຍໍ ເວລາຍໍໄປນະ? ໂອ້ ຕິບເຂົ້າຫ້ອຍສູງເນາະສາວແພັມເນາະ. ຫຼານນັ້ນ ຫຼານໃນເຊົ້າລົງນ້ອງສາວອັນລົງໄປແລ້ວກະຂ້າຢູ່ນີ້ແຫຼະ ມັນຈະລົງ ເວລາກໍໄດ້ຂີ້ຕົມນະ ຂຶ້ນມານະ. ມາແລ້ວ ມາແລ້ວພີ່ນ້ອງ ບາດນີ້ກິນເຕັມທີ່ພີ່ນ້ອງເອີຍ. ຂີ້ຕົມນະ ເພິ່ນນັ້ນກໍບໍ່ສະບາຍເດ້ນະ ອາຍເພິ່ນນະພີ່ນ້ອງ. ໂອ້ຍ ຍັງຂາດ ເຈັບຕີນເນາະ ໃນການຍັງບໍ່ໄດ້ນະ ຍັງໄປຂາດໄດ້. ບໍ່ໄດ້ຊ້ຳຕະກ້າ ມັນເອົາຜູ້ສາວມາດຳນາ. ບໍ່ມີອາລົມແລ້ວບັດນີ້ ສາວແພັດ ສາວແພັມບໍ່ໄຫວແຮງເລີຍ. ຫິວເຂົ້າແລ້ວ ບ່າຍໂມງແລ້ວເດ້ນີ້ພີ່ນ້ອງເອີຍ. ລົງມືເລີຍພີ່ນ້ອງເອີຍ. ກິນນ້ຳບໍ່? ເອົາເລີຍ ກິນແຊບໆ.